ເຈີຄົນຂາຍປາແລ້ວພີ່ນ້ອງເອີຍ. ອາຫານການກິນຈະສະດວກ ຝົນຕົກລິນແບບນີ້ເນາະ ດີໄປອີກແບບໜຶ່ງພີ່ນ້ອງເອີຍ. ສົ່ງປາ ພໍ່ຄ້າເພິ່ນມາສົ່ງປາ ຢາມາແຕ່ຢາມໂຕ້ງຢາມໄຊ. ແມ່ນແຫຼະ. ເຫັນບໍ່ ດ່າງເຖົ້າແກ່ໂພນນຳຫຼັງເລີຍເດ້ ເວົ້າເລື່ອງສິນຄ້າແບບນີ້ເນາະ ປາບໍ ປາຊິວນ້ອຍເນາະ ເຖົ້າແກ່ໂພນລອຍນ້ຳເລີຍເພິ່ນວ່າ ລອຍແຈ້ວເນາະ. ເອົາມາເລີຍມາ ເປັນນີ້ສຳບາຍຢູ່ເດ້ເຂົາເດ້ ເລາະຢາມໂຕ້ງຢາມໄຊ ກິນປາ ມີແຕ່ເບິ່ງເນາະ ມີແຕ່ປາເຂັງ ປາເຂັງງາມໆ ປາເຂັງງາມໆ. ໂອ້ ກຳລັງຫາມາອີກພີ່ນ້ອງ ເຈີດຽວອີກມື້ນີ້ເນາະ. ຄລິບນັ້ນເຮົາເບິ່ງໄປ ຂ້ອຍຍັງບໍ່ທັນເຂົ້າເບິ່ງ ເຂົ້າເບິ່ງເດີ ຫາກໍຈະໄດ້ 1000 ວິວເນາະ ທາງຊ່ອງບ່າວສີໄຮນີ້ແຫຼະ. ເຈີເວລາເຈີເຖົ້າແກ່ໃຫຍ່ອີກເດີ ລູກເພິ່ນຊວນມາ ນີ້ ຢູ່ຫ້ວຍຈົງ ບ້ານດອນສະອາດ ເມືອງເຊບັ້ງໄຟເດີ. ຍັງແຕ່ບໍ່ສະບາຍແຕ່ເສັ້ນທາງພີ່ນ້ອງເອີຍ ທາງເຮົາເນາະ ອີກບໍ່ນານເນາະ ຜູ້ໃຫຍ່ກໍເພິ່ນກໍຊິເຮັດໃຫ້ເນາະ. ນີ້ ໂອ້ໂຕ ຫາບມາເລີຍພຸ້ນ ຈື່ບໍ່ມື້ນັ້ນ ຄລິບມື້ນັ້ນຍັງຈຳໄດ້ບໍ່ນີ້ ນີ້ ໄດ້ປາອີກແລ້ວ ມື້ນີ້ເພິ່ນເອົາຫາມວ່າ ມື້ນີ້ເພິ່ນວ່າບໍ່ໃຫ້ຊື້ ມື້ນີ້ເພິ່ນວ່າຊິເອົາໃຫ້ອັນ ຊິເອົາໃຫ້ໄປປີ້ງເນາະ ຊິເອົາໃຫ້ໄປປີ້ງ ເພິ່ນວ່າຊິເອົາໃຫ້ໄປປີ້ງອັນໂຕໃຫຍ່ໆງາມໆ ເພິ່ນວ່າມື້ນີ້ເດີພີ່ນ້ອງເດີ. ນີ້ໄດ້ຫຼາຍບໍ່ມື້ນີ້? ຢູ່ເຮືອນພຸ້ນ ຢູ່ເຮືອນຫຼາຍເນາະ. ເອົາເບິ່ງ ຖ່າຍມາເບິ່ງຫາຕຶບໆມາໂລດ. ເບິ່ງເດີ ເບິ່ງເດີ. ປາເຂັງໂລກໄວ້ ນີ້ ປາດຸກໄລ່ຂາຍ. ປາດຸກບໍ່? ປານີ້ປາຫຍັງ? ອັນນີ້ປາ ປານ້ອຍເນາະ. ເອີຍ ປານ້ອຍ ຢູ່ເຮືອນເອົາ ປາດຸກຢູ່ເຮືອນເນາະ ປານ້ອຍ. ເອົາຖົງຢາງໃຫ້ບ່າວ ເກືອບຊິໄດ້ສອງເປົາເນາະ. ໂອ້ ມື້ເຊົ້າສອງເປົາ. ມື້ເຊົ້າສອງເປົາບໍ່? ເອົາຖົງຢາງກິນນະ. ເອົາຢາງແລ້ວ ຖົງຢາງໃສ່ ຈັບໃຫ້ແລ້ວ ບ່າວ. ເອົາຖົງຢາງໃສ່ ເຫັນບໍ່? ເຂົາຊິຈັບປາໃຫ້ແລ້ວເນາະພີ່ນ້ອງເນາະ. ນີ້ ທີມງານເຮົາ ເຈີທີມງານເກົ່າ ຄລິບເກົ່າ ອັນໃຜຍັງບໍ່ທັນເບິ່ງ ເຂົ້າເບິ່ງເດີ ອັນອ້າຍໃຫຍ່ເຮົາ ເຫັນໄດ້ປາອີກແລ້ວມື້ນີ້ເນາະ. ມື້ນັ້ນມີແຕ່ປາດຸກເລີຍ ບໍ່ໄດ້ໃຫ້ເບິ່ງມື້ນັ້ນປາ. ປາດຸກກໍມີ ມື້ນີ້ມີແຕ່ປາດຸກມື້ເຊົ້ານີ້ເນາະ. ເພິ່ນຂາຍ ຂາຍກໍຂາຍຖືກຢູ່ພີ່ນ້ອງເອີຍ ໂລໜຶ່ງອັນ 20 ພັນເນາະ ເພິ່ນເນາະ. ແມ່ນ. ຊ່ວຍກັນກິນເພິ່ນເອົາ ອັນຜູ້ໃດເອົາມືເຮັດແຫ້ງໄວ້ກິນກ່ຽວເຂົ້າກໍໄດ້. ຊ່ວງຕໍ່ໜ້າບັດນີ້ເຂົ້າສຸກເນາະ ພາຍຸກໍຫຼາຍ. ຄືຢ່າງວ່າເອົາມາກິນປານ້ອຍມາເນາະ. ຖົງຢາງມາໃຫ້ເພິ່ນຈັບໃຫ້ກ່ອນເນາະ ເພິ່ນວ່າຊິເອົາໃຫ້ວ່າ. ເອົາເບິ່ງຖົງຢາງກ່ອນເດີ. ມື້ໜ້າເພິ່ນວ່າເພິ່ນຊິຊວນໄປກິນອັນ ເພິ່ນຊິຊວນໄປກິນຢູ່ອັນ ຢູ່ໂຕ້ງເລີຍ ເພິ່ນເອົາແຈ່ວໄປເຮັດຢູ່ພຸ້ນ ລະລອຍກິນເລີຍວ່າ. ເອົາລະມາກິນລອຍນ້ຳກ່ອນ. ຫັ້ນ ຕົກນ້ຳກ່ອນ. ຕົກນ້ຳເລີຍບໍ່ມື້ກີ້? ເອີ ໄປ ເອີ ເອົາຫັ້ນລະ ເຖົ້າແກ່ໂພນມັກຂະໜາດແບບນີ້ພຸ້ນ ຍ່າງລອຍໆພຸ້ນ ໂອ້ໂຕ. ເລືອກເອົາ ເອົາ ເພິ່ນຊິເລືອກປາເມືອໃຫ້ປີ້ງເນາະ ໃຫ້ປີ້ງພໍໄດ້ກິນເພິ່ນເອົາ ເພິ່ນເອົາໃຫ້ບໍ່ ເພິ່ນຊິຊື້ເບິ່ງເດີ ເພິ່ນເບິ່ງເພິ່ນນີ້ແຫຼະ. ໂອ້ຍ ບໍ່ມີປາຂາຍຢູ່ພີ້ ບໍ່ມີປາຂາຍເພິ່ນເອົາ ມີແຕ່ປາໃຫ້ກິນຫວາ. ເກັບໃຫ້ກິນກ່ອນ ເພິ່ນວ່າ ເກັບໃຫ້ກິນກ່ອນເນາະ ໃຫ້ ເພິ່ນວ່າໃຫ້ກິນຊີມເບິ່ງກ່ອນ ເພິ່ນເອົາ ຄັນວ່າຕິດໃຈນີ້ເຂົາຊິນຳມາຊື້ ເພິ່ນເອົາໄປນະ ໃຫ້ກິນຕິດໃຈກ່ອນ ເພິ່ນເອົາ ເຮັດນຳດຽວຈັກຄົນໂຕ່ງອະ? ມັນຕ້ອງແຍ່ງນັ້ນ ແຍ່ງ ເອີ ແຍ່ງນັ້ນແຫຼະ ຈັກຄົນ? ສອງຄົນ ສອງຄົນເຂົາເນາະ. ແລ້ວປາຂາວໃຫ້ກິນກໍຫາອີກກິນເອົາ. ເຖົ້າແກ່ໂພນ ຄືເວົ້າເລື່ອງກິນເລື່ອງຫຍັງ ເຖົ້າແກ່ເອີຍ ເບິ່ງເຂົາໃຫ້ກ່ອນ. ເປັນອັນໃຫຍ່ຫຼາຍ ສຳບາຍເຮົາ. ຈັກມັນນ້ອຍ ຈັກມັນໃຫຍ່ ມີແຕ່ອັນນັ້ນແຫຼະ ຫຸບເອົາແລ້ວໜ້ອຍ. ເອີ ເກັບເອົາກໍໄດ້ ປາເຂັງກັນຕົວຕາຍ ເຫຍື່ອນ້ອຍ ເກັບປາເຂັງຢູ່ຫັ້ນນະພາ. ເປັນຈັ່ງໃດພີ່ນ້ອງ ອັນເບິ່ງຄລິບນີ້ແລ້ວຢ່າລືມອັນກົດໄລກົດແຊເດີພີ່ນ້ອງເດີ ກົດຕິດຕາມຊ່ອງຢູທູບໃຫ້ບ່າວສີໄຮແດ່. ເປັນຈັ່ງໃດກໍມີໂຕງາມປາ. ດີ ດີ ໂອ້ ໄດ້ເຈີນີ້ນະ ຄັນໄດ້ເຈີນີ້ນະເນາະ ໂຕເນາະ. ຈັບປ ປາຢູ່ ພາດຽວຈັບປາ. ປາດຸກມັນບໍ່ລົງ ປາດຸກ ປາດຸກກໍຂະໜາດນັ້ນຢູ່ ມີໄລ່ໄດ້ບໍ່? ຫຶ? ບໍ່ແມ່ນໄດ້ບໍ່ ມາຮັບເອົານີ້ ບໍ່ໄດ້ ກາງຄືນມັນເອົາ ມັນລົງ ກາງຄືນເນາະ. ເອົາ ພີ່ນ້ອງ ຈົບຄລິບເດີ ພີ່ນ້ອງເດີ.